ມີພົບກັບຂ້າພະເຈົ້າ ພາພາຫາກິນ. ຂ້າພະເຈົ້າຕອນນີ້ຢືນຢູ່ທີ່ປ່າດົງດຶບແຫ່ງໃຫຍ່. ຂ້າພະເຈົ້າໄດ້ຮັບແຈ້ງມາວ່າ ມີຄົນລັກກົກດູ່ກົກຍາງໄປຂາຍສົ່ງອອກນອກປະເທດ ແລະ ຂ້າພະເຈົ້າໄດ້ຕິດຕາມປະຊາຊົນຢູ່ນີ້ເປັນເວລາ 30 ປີແລ້ວ ເພື່ອຈັບໂຕຄົນຮ້າຍທີ່ຕັດກົກໄມ້ຢູ່ທີ່ນາແມ່ເຖົ້າສະຫງຽດ ຫຼືວ່າແມ່ເຖົ້າສີຂີ້ຕຶງນັ້ນເອງ. ຂ້າພະເຈົ້າພ້ອມແລ້ວທີ່ຈະໄປຈອບຄົນວ່າ ຈອບຄົນຢູ່ເທິງກົກໄມ້ ເພື່ອເອົາຄົນທີ່ຂີ້ລັກມາດຳເນີນຄະດີ. ຂ້າພະເຈົ້າພ້ອມແລ້ວ. ເຫັນມາແລ້ວ ເຫັນມາແລ້ວ ຄົນລັກຕັດໄມ້ແບບນີ້ ເຫັນມາແລ້ວ. ແລ່ນ ຂ້າພະເຈົ້າຈັບໂຕຄົນຮ້າຍແລ້ວ. ເພິ່ນເຂົ້າມາລັກຕັດໄມ້ຍູງ ຊົງມີອຸປະກອນຄືຫຼັກຖານຢ່າງຊັດເຈນ. ຂ້າພະເຈົ້າຈະນຳໂຕໄປດຳເນີນຄະດີຕໍ່ໄປ. ຂ້າພະເຈົ້າໝົດພຽງສ່ຳນີ້ ລາທ່ານຜູ້ຊົມໄປກ່ອນ. ສະບາຍດີ.